ສະບາຍດີ ເຊົ້າວັນອັງຄານທີ 25 ກຸມພາ ປີ 2025 ຕອນນີ້ກໍເປັນເວລາ 5 ໂມງ 20 ນາທີ. ອາຈານຈະມາແນະນຳຫົວບົດສອບເສັງວິຊາຄະນິດສາດເນາະ ເພື່ອກະກຽມສອບເສັງນັກຮຽນເກັ່ງວິຊາຄະນິດສາດຂັ້ນ ມ.7 ປະຈຳສົກຮຽນ 2024-2025. ຄຳຖາມຂອງພວກເຮົາໃນມື້ນີ້ກໍມີຢູ່ວ່າ ໃຫ້ຈຳນວນສົນ Z ເນາະ ເທົ່າກັບ I ຄູນໃຫ້ I ກຳລັງຊິກມາເນາະ M ນີ້ມີຄ່າເທົ່າກັບ 1 ເຖິງ 2020 ເນາະ ຂອງ M ເນາະ ລົບໃຫ້ຜົນບວກ ຫຼືວ່າຊິກມາ N ມີຄ່າເທົ່າກັບ 1 ເຖິງ 2019 ເນາະ I ກຳລັງ N ເນາະ ຈົ່ງຂຽນ Z ໃນຮູບຮ່າງໄຕມຸມມິຕິ. ສຳລັບບົດເລກຂໍ້ນີ້ນີ້ ເຮົາຕ້ອງໄດ້ໄປຊອກຫາຄ່າຂອງພົດທຳອິດນີ້ ແລ້ວກະຄ່າຂອງພົດທີສອງເນາະ. ຄ່າຂອງພົດທຳອິດນີ້ ເຮົາຕ້ອງໄດ້ໄປຊອກຫາ I ໂຕນີ້ແມ່ນ I ກຳລັງຫຍັງເນາະ I ກຳລັງຫຍັງກ່ອນ. ມັນນັ້ນໄປຊອກ ເຮົາກໍຈະໄດ້ຄຳຕອບຂອງມັນ. ນີ້ຄືກັນ ຕ້ອງໄດ້ໄປຊອກຫາຜົນບວກໂຕນີ້ກ່ອນເນາະ ບວກໂຕນີ້ ມັນອອກເທົ່າໃດເນາະ. ກະເຮົາກໍຈະໄດ້ໄປແກ້ໄປທີລະຂັ້ນຕອນ ຂັ້ນຕອນເນາະ ມັນມີຂັ້ນຕອນໃດແດ່ທີ່ເຮົາຈະ ສະເພາະຂັ້ນຕອນໃນການແກ້ນີ້ ພວກເຮົາກໍໄປເລີ່ມຈາກບົດເລກທີ່ເພິ່ນໃຫ້ມາຫັ້ນເນາະ. ເຮົາກໍມີເງື່ອນໄຂຄືແນວນີ້ເນາະ ຄືເຂົາເຈົ້າໃຫ້ຈຳນວນສົນ Z ມາເນາະ ແລ້ວເຮົາກໍຈະໄດ້ໄປຊອກຫາແຕ່ລະໂຕເນາະ. ທຳອິດເຮົາກໍໄປຊອກຫາ I ຄູນໃຫ້ I ກຳລັງຜົນບວກຂອງ M ນີ້ເນາະ ເຊິ່ງວ່າຄ່າຂອງ M ມີຄ່າເທົ່າກັບ 1 ເຖິງ 2020 ນີ້ເນາະ ເຮົາກໍໄປແຈກອອກມາເນາະ ໂດຍນຳໃຊ້ສູດຜົນບວກ N ພົດທຳອິດຂອງອັນດັບທະວີບວກນີ້ເຂົ້າໄປຊ່ວຍເນາະ. ເຮົານຳໃຊ້ສູດນີ້ເນາະ S N ນີ້ເທົ່າກັບ N ສ່ວນໃຫ້ 2 ແລ້ວຄູນໃຫ້ພົດທຳອິດບວກໃຫ້ພົດທີ N ນີ້ນະ. ແຕ່ວ່າກ່ອນຊິໄປນຳໃຊ້ສູດໂຕນີ້ນີ້ ເຮົາກໍຕ້ອງໄປແຈກໂຕນີ້ກ່ອນເນາະ ກໍຄືຜົນບວກຂອງ M ເຊິ່ງວ່າ M ນີ້ມີຄ່າແຕ່ 1 ເຖິງ 2020 ເຮົາກໍແຈກອອກໄປ. ໂຕນີ້ເຮົາກໍຂຽນສອງ ສາມພົດທຳອິດເນາະ ກັບພົດສຸດທ້າຍຫັ້ນເນາະ. ຄັນວ່າເຮົາຊິຂຽນເບິດທຸກພົດນີ້ແມ່ນຮອດ 2020 ພົດພຸ້ນເດ້ ເຖິງ 1 ບວກ 2 ບວກ 3 ບວກ 4 ຈົນຮອດ 2020 ພຸ້ນເດ້. ແຕ່ວ່າເຮົາກໍສາມາດຂຽນສອງ ສາມພົດ ຫຼືວ່າສີ່ພົດທຳອິດນີ້ ແລ້ວກໍພົດສຸດທ້າຍຫັ້ນ. ເວລາເຮົາແຈກອອກມາແບບນີ້ ເຮົາກໍເຫັນແລ້ວເດ້ເນາະ ເຮົາເຫັນແລ້ວເດ້ວ່າພົດທຳອິດນີ້ແມ່ນຫຍັງ A1 ເນາະ A1 ກໍເທົ່າກັບ 1 AN ກໍເທົ່າກັບ 2020 ເນາະ. ເວລາເຮົາໄປແທນໃສ່ສູດຂອງຜົນບວກນີ້ ກໍຈະເປັນ 2020 ນີ້ສ່ວນໃຫ້ 2 ເນາະ ແລ້ວຄູນໃຫ້ກັບ 1 ບວກໃຫ້ 2020 ນີ້ເນາະ. ເຮົາກໍເອົາ 2020 ນີ້ຫານ 2 ຫານ 2 ອອກມາ ເຮົາກໍຈະໄດ້ຄືແນວນີ້. ໂຕນີ້ກໍເປັນ 2000 ບໍ່ແມ່ນ 2000 ເປັນ 1010 ເນາະ ຄູນໃຫ້ 2021 2021 ນີ້ໄດ້ມາຈາກ 2020 ຢູ່ໃນວົງເລັບນີ້ເນາະ ບວກໃຫ້ 1 ນີ້ ແລ້ວກໍຄູນກັນອອກມາ ມັນຈະອອກຢູ່ເທົ່ານີ້ເນາະ ອອກຢູ່ເທົ່ານີ້ກໍຄື 41,210 ເນາະ. ເຮົາຈະໄດ້ຄືແນວນີ້ ສະເພາະໂຕທຳອິດເນາະ. ແລ້ວຫຼັງຈາກນັ້ນເຮົາກໍໄປສືບຕໍ່ ມັນກໍຈະເປັນ I ເນາະ ຜົນບວກໂຕນີ້ ກໍຈະເປັນ I ນີ້ກຳລັງ 241,210 ນີ້ ແລ້ວເຮົາກໍໄປແຈກອອກ ກະໂດຍອີງໃສ່ອັນນ່າ ບົດຮຽນເນາະ ໂດຍອີງໃສ່ບົດຮຽນຢູ່ໃນວິຊາຄະນິດສາດຂັ້ນ ມ.7 ຫັ້ນ ແລ້ວກະອີງໃສ່ຄຸນລັກສະນະຂອງເລກກຳລັງຫັ້ນ ເຮົາກໍສາມາດແຈກອອກມາໄດ້ເນາະ. ກະໂດຍທີ່ວ່າເຮົາເອົາ 4 ຫັ້ນເປັນຫຼັກ ເອົາ 4 ນີ້ເປັນຫຼັກ ເພາະວ່າຫຍັງຈຶ່ງເອົາ 4 ເປັນຫຼັກ? ຢູ່ໃນນີ້ I ກຳລັງ 4 ມັນອອກ 1 ເດ້ I ກຳລັງ 4 ມັນອອກ 1 ເນາະ ແລ້ວກໍໄປບວກໃຫ້ 2 ໂຕນີ້ ເຮົາກໍຈະໄດ້ I ກຳລັງ 4 ນີ້ ໝົດຂຶ້ນກຳລັງ 51,302 ເນາະ. ເນື່ອງຈາກວ່າໂຕນີ້ມັນເປັນບວກສອງເນາະ ສະນັ້ນເວລາເຮົາຂຽນອອກມານີ້ ໂຕນີ້ຈະເປັນຄູນເນາະ. ອັນນີ້ກໍພື້ນ i ໂຕໜຶ່ງ ອັນນີ້ກໍພື້ນ i ໂຕໜຶ່ງ ແຕ່ວ່າໂຕນີ້ເປັນພື້ນ i ກຳລັງສອງເນາະ. ຄືອາຈານໄດ້ເວົ້າໄປ i ກຳລັງສີ່ນີ້ມັນອອກໜຶ່ງເນາະ i ກຳລັງສີ່ນີ້ມັນອອກໜຶ່ງ ຄັນຊັ້ນ ໂຕນີ້ກໍຕ້ອງກາຍເປັນໜຶ່ງເນາະ. ໜຶ່ງກຳລັງ 51,302 ກໍມັນຈະອອກໜຶ່ງ ແຕ່ວ່າ i ກຳລັງສອງນີ້ມັນອອກລົບໜຶ່ງ ລົບໜຶ່ງຄູນໃຫ້ໜຶ່ງ ມັນກໍອອກເປັນລົບໜຶ່ງເນາະ ໂຕນີ້. ຫຼັງຈາກນັ້ນແລ້ວ ເຮົາກໍຈະໄດ້ໂຕນີ້ທັງເບິດນີ້ແຫຼະເນາະ ກໍຄື i ຄູນໃຫ້ i ກຳລັງຜົນບວກຂອງ m m ມີຄ່າເທົ່າກັບ 1 ເຖິງ 2020 ນີ້ ກໍຈະເທົ່າກັບ i i ໂຕທາງໜ້ານີ້ແມ່ນນີ້ ໂຕນີ້ເນາະ ໄດ້ມາຈາກໂຕນີ້ ແລ້ວກະ i ກຳລັງຜົນບວກຂອງ m ນີ້ນະ m ມີຄ່າເທົ່າກັບ 1 ເຖິງ 2020 ນີ້ມັນເທົ່າກັບລົບໜຶ່ງ ເຮົາກໍມາແທນຄ່າໃສ່ ໂຕນີ້ກໍຈະກາຍເປັນລົບ i. ກໍໝາຍຄວາມວ່າພົດທຳອິດນີ້ ພົດທຳອິດນີ້ເຮົາໄດ້ລະນະ ພົດທຳອິດໂຕນີ້ນີ້ເຮົາໄດ້ລະ ມີຄ່າເທົ່າກັບລົບ i ກໍຍັງເຫຼືອໂຕນີ້ນະ ເຮົາຕ້ອງໄດ້ໄປໄລ່ໂຕນີ້ຕໍ່ນີ້ນະ ຜົນບວກຂອງ i ກຳລັງ n n ມີຄ່າເທົ່າກັບ 1 ເຖິງ 2019 ນີ້ ເຮົາຕ້ອງໄປໄລ່ໂຕນີ້ຕໍ່ເນາະ ມີຄ່າເທົ່າກັບເທົ່າໃດ ເຮົາກໍມາແທນໃສ່ ລະເຮົາກໍໄປໄລ່ຕໍ່. ໂຕນີ້ຖືວ່າເຮົາໄດ້ລະ ໂຕນີ້ເນາະ ໂຕພົດທຳອິດຂອງ z. ບາດນີ້ເຮົາກໍໄປເລີ່ມຈາກໂຕນີ້ໂລດແຫຼະເນາະ ເລີ່ມຈາກບ່ອນນີ້ເນາະ ກໍຄືຜົນບວກຂອງ i ກຳລັງ n n ມີຄ່າເທົ່າກັບ 1 ເຖິງ 2019 ນີ້ ກໍແຈກອອກມາເນາະ ແຈກອອກມາ ມີ i ກຳລັງໜຶ່ງ i ກຳລັງສອງ ກຳລັງສາມ ເພາະວ່ານີ້ເດ້ ຢ່າລືມວ່າໂຕນີ້ໃນເງື່ອນໄຂຂອງມັນ n ເທົ່າກັບໜຶ່ງເນາະ ສະນັ້ນມັນຈະເລີ່ມ i ກຳລັງໜຶ່ງ ເຮົາຂຽນແຈກໄປຈົນຮອດນີ້ແຫຼະ 2019 ແຕ່ວ່າເຮົາບໍ່ໄດ້ຂຽນເບິດທຸກພົດເນາະ ເຮົາຂຽນສອງສາມພົດທຳອິດ ແລ້ວກໍໃສ່ພົດສຸດທ້າຍເນາະ. ຕົວສຸດທ້າຍ 2019 ນີ້ ເຮົາໄດ້ມາຈາກນີ້ເດ້ເນາະ n ມີຄ່າເທົ່າກັບ 1 ເຖິງ 2019 ເນາະ ກະເຮົາກໍຈະໄດ້ຕົວນີ້ i ຄູນໃຫ້ໜຶ່ງລົບໃຫ້ i 2019 ເນາະ ສ່ວນໃຫ້ໜຶ່ງລົບໃຫ້ i ຕົວນີ້ເນາະ. ອັນນີ້ແມ່ນຜົນບວກຂອງມັນ ກໍໃສ່ສູດນັ້ນແຫຼະເນາະ ໃສ່ສູດເຂົ້າໄປນະ. ເຮົາກໍມີຢູ່ນີ້ i ກຳລັງ 2019 ນີ້ກໍຈະເທົ່າກັບສີ່ ຕົວນີ້ເອົາ ສ່ວນຫຼາຍຈະເອົາສີ່ນີ້ເປັນຫຼັກເນາະ ເພາະວ່າ i ກຳລັງສີ່ມັນອອກໜຶ່ງຫັ້ນເນາະ. ນີ້ ຕົວນີ້ກໍຕ້ອງ ເວລາເຮົາແຈກອອກໄປນີ້ ຕົວນີ້ກໍຕ້ອງເປັນ i ກຳລັງສາມນະ ນີ້ເປັນສີ່ຄູນໃຫ້ i ກຳລັງສີ່ນີ້ ທັງໝົດກໍຈະແມ່ນຂຶ້ນກຳລັງ 504 ແລ້ວມາຄູນກັບ i ກຳລັງສາມເນາະ. ຕົວນີ້ນີ້ຫົວອອກໜຶ່ງລະນີ້ນະເນາະ ຕົວນີ້ຈະເປັນອອກໜຶ່ງເນາະ ແລ້ວ i ກຳລັງສາມນີ້ອອກລົບ i ເນາະ ໜຶ່ງຄູນລົບ i ກໍຈະອອກລົບ i ເນາະ. ສະເພາະສູດນີ້ເນາະ ສູດນີ້ນີ້ເຮົາກໍໄປເບິ່ງເນາະ ມັນເປັນສູດຜົນບວກ n ພົດທຳອິດເນາະ ຂອງອັນດັບທະວີຄູນເນາະ ທີ່ມີ A1 ເປັນພົດທີໜຶ່ງເນາະ ແລ້ວກໍມີ R ເປັນຕົວທະວີ ມີ R ເປັນຕົວທະວີ ນີ້ເປັນຕົວທະວີກໍແມ່ນ i ນີ້ລະເນາະ R ກໍມີຄ່າເທົ່າກັບ i ເນາະ ໃນກໍລະນີນີ້ເນາະ ມັນກໍເປັນ ພົດທຳອິດ ພົດທຳອິດກໍຈະເປັນ I ນີ້ລະ A1 A1 ກໍຈະເປັນ I ນີ້ ກໍແທນຕົວນີ້ ຕົວນີ້ເປັນ A1 ຕຳແໜ່ງຂອງມັນເນາະ ແລ້ວກໍລົບໃຫ້ ໜຶ່ງນີ້ລົບໃຫ້ R ກຳລັງ N ນີ້ R ກໍແມ່ນ I ນີ້ ຕົວທະວີຂອງມັນນະ ກຳລັງ N N ມັນເທົ່າກັບ 2019 ເດ້ ຕົວນີ້ ແລະ ສ່ວນໃຫ້ໜຶ່ງລົບໃຫ້ R ອັນນີ້ແມ່ນສູດຜົນບວກ N ພົດທຳອິດຂອງອັນດັບທະວີຄູນເນາະ ອັນດັບທະວີຄູນ ເປັນອັນດັບທະວີຄູນ. ກໍໄປເບິ່ງຄືນເນາະ ຢູ່ໃນປຶ້ມແບບຮຽນໜ້າທີ 24 ເນາະ ຂອງວິຊາຄະນິດສາດຂັ້ນ ມ.7 ເນາະ ເຮົາກໍໄປເບິ່ງຄືນຕົວນີ້ເນາະ. ເຮົາມາສືບຕໍ່ບາດນີ້ ສະເພາະຕົວນີ້ເນາະ ສະເພາະຕົວນີ້ນີ້ ເຮົາກໍໄປໄລ່ຕໍ່ເອົາແຫຼະເນາະ ຜົນບວກຂອງອັນ I ກຳລັງ N ນີ້ນະເນາະ N ມີຄ່າເທົ່າກັບ 1 ເຖິງ 2019 ນີ້ ຕົວນີ້ເຮົາກໍໄປໄລ່ຕໍ່ເນາະ ກໍໂດຍທີ່ວ່າຈາກທາງຂ້າງເທິງນີ້ແຫຼະ ຈາກທາງຂ້າງເທິງ ແລ້ວເຮົາກໍເອົາຄ່າຂອງ I ກຳລັງ 2019 ນີ້ມາແທນໃສ່ເນາະ ມັນເທົ່າກັບລົບ I ນີ້ເດ້ ເອົາມາແທນໃສ່ ໃສ່ຕົວນີ້ເຮົາກໍຄູນເຂົ້າໄປນີ້ມັນເປັນບວກນີ້ນະເນາະ ເປັນໜຶ່ງບວກ I ເນາະ ພູດມັນຍັງຄືເກົ່າ I ນີ້ເຮົາກໍຄູນເຂົ້າໄປເນາະ R1 ນີ້ກໍເປັນ I ນີ້ຕົວນີ້ເນາະ I ຄູນກັບ I ກໍເປັນ I ກຳລັງສອງ ແຕ່ວ່າ I ກຳລັງສອງ ອີງຕາມເນື້ອໃນຂອງບົດຮຽນແລ້ວ ມັນມີຄ່າເທົ່າກັບລົບໜຶ່ງເນາະ ນີ້ ຄ່າເທົ່າກັບລົບໜຶ່ງ. ຫຼັງຈາກນັ້ນແລ້ວ ເຮົາກໍຄຳນວນຕໍ່ໄປ ມັນກໍຈະໄດ້ເທົ່າກັບລົບໜຶ່ງນະ ເທົ່າກັບລົບໜຶ່ງ ຕົວນີ້ນະ ຜົນບວກຂອງມັນ ຜົນອອກຂອງມັນຈະເປັນລົບໜຶ່ງນະ ເປັນຫຍັງຄືເປັນລົບໜຶ່ງ? ຕົວນີ້ນີ້ ຖ້າວ່າເຮົາຈະປ່ຽນ ເຮົາຈະປ່ຽນໃຫ້ມັນເປັນໜຶ່ງລົບ I ນະ ເຮົາກໍແຍກເອົາລົບໜຶ່ງເປັນສ່ວນຄູນເນາະ ລົບໜຶ່ງເປັນສ່ວນຄູນນະ ຕົວນີ້ຈະເປັນລົບໜຶ່ງ ແລ້ວໄຂວົງເລັບເນາະ ກໍຈະເປັນໜຶ່ງບວກ ຈະເປັນໜຶ່ງບວກ I ນີ້ນະ ເປັນໜຶ່ງບວກ I ເປັນໜຶ່ງລົບ I ເນາະ ເປັນໜຶ່ງລົບ I ລົງ ຈະເປັນໜຶ່ງລົບ I ແລ້ວອັດວົງເລັບນີ້ນະ ແຕ່ວ່າເຮົາໄດ້ແຍກເອົາລົບໜຶ່ງນີ້ອອກເປັນສ່ວນຄູນເນາະ ແຍກເອົາເຄື່ອງໝາຍລົບນີ້ອອກເປັນສ່ວນຄູນເນາະ ເວົ້າງ່າຍໆວ່າເປັນ ເອົາລົບນີ້ອອກເປັນສ່ວນຄູນເນາະ ເປັນລົບເນາະ ແລ້ວຕົວນີ້ກໍຈະເປັນ ມັນຈະເປັນລັກສະນະນີ້ເນາະ ມັນຈະເປັນ ໂອ້ຍ ຍາວໂພດເນາະ ດຽວ ຍາວໂພດ. ເອົາຕົວນີ້ຊະ ໃສ່ບໍ່ຖະໜັດປານໃດເນາະ ມັນກໍຈະເປັນລົບແບບນີ້ນະ ຕົວນີ້ກໍຈະເປັນໜຶ່ງເນາະ ເພາະວ່າເຮົາແຍກເອົາລົບອອກເປັນສ່ວນຄູນແລ້ວເດ້ ແລ້ວຕົວນີ້ກໍຈະເປັນລົບ I ນະ ລົບ I ໂອ້ ຕົວ I ຈະລັກສະນະນີ້ນະ ແລ້ວເວລາທີ່ວ່າເຮົາຄູນລົບເຂົ້າໄປ ຕົວນີ້ກໍເປັນລົບໜຶ່ງຄືເກົ່າ ຕົວນີ້ກໍເປັນບວກ I ຄືເກົ່າເນາະ ແຕ່ວ່າຕົວນີ້ນະ ໜຶ່ງລົບ I ກັບໜຶ່ງລົບ I ນີ້ຫອນກັນໄດ້ເດ້ ມັນກໍຍັງເຫຼືອຄ່າລົບນະ ເພາະວ່າຕົວນີ້ມັນຕິດເຄື່ອງໝາຍລົບ ມັນເຫຼືອລົບໜຶ່ງຕົວນີ້ເນາະ ຕົວນີ້ຄືຊິບໍ່ມີບັນຫາຫຍັງ. ບັດນີ້ເຮົາກໍໄປສືບຕໍ່ເນາະ ເຮົາກໍສະຫຼຸບຜົນບວກຂອງ I ກຳລັງ N ນີ້ເນາະ ເວລາ N ເທົ່າກັບ 1 ເຖິງ 2019 ນີ້ ມັນກໍຈະມີຄ່າເທົ່າກັບລົບໜຶ່ງເນາະ ແລ້ວຫຼັງຈາກນີ້ເຮົາກໍມາແທນໃສ່ຕົວນີ້ເລີຍເນາະ ເຮົາໄດ້ສອງພົດແລ້ວເດ້ ຕົວນີ້ເຮົາກໍໄດ້ຊອກມາມັນເປັນລົບ I ແມ່ນບໍ່? ນີ້ຕົວນີ້ເດ້ ລົບ I ແລ້ວສະເພາະພົດນີ້ເຮົາກໍຊອກມາເປັນລົບໜຶ່ງ ເຮົາກໍແທນໃສ່ ເຮົາກໍຈະໄດ້ Z ນີ້ຢູ່ໃນຮູບຮ່າງຂອງ ເຂົາເອີ້ນວ່າເປັນຮູບຮ່າງພຸດສາຄະນິດເນາະ ຮ່າງພຸດສາຄະນິດເນາະ Z ນີ້ມັນເທົ່າກັບລົບ I ລົບໃຫ້ລົບໜຶ່ງ ຕົວນີ້ເຮົາຄູນລົບເຂົ້າໄປກໍເປັນບວກນະ ປົກກະຕິແລ້ວເຂົາເຈົ້າຈະເອົາພາກສ່ວນຈິງນີ້ຂຶ້ນກ່ອນ ພາກສ່ວນຈິງຂຶ້ນກ່ອນ ຕົວນີ້ກໍເປັນໜຶ່ງ ແລ້ວພາກສ່ວນສົມນຶກກໍຈະເປັນລົບ I ນີ້ນະ ຄ່າຂອງ B ກໍຈະເປັນລົບໜຶ່ງ ຄ່າຂອງ A ກໍຈະເປັນໜຶ່ງ ແບບນີ້ນະ. ກໍຖືວ່າເຮົາໄດ້ຮູບຮ່າງພື້ນສາກຄະນິດມາເນາະ. ຂັ້ນຕອນການແກ້ໃນຂ້າງເທິງ ຖ້າບໍ່ເຂົ້າໃຈຕົວໃດກໍກັບໄປເບິ່ງຄືນເນາະ ໄປເບິ່ງຄືນ. ແລ້ວຫຼັງຈາກນີ້ ເຮົາຈະໄປຊອກຫາຮູບຮ່າງແຕ່ງມຸມເນາະ ຊອກຫາຮູບຮ່າງແຕ່ງມຸມຂອງຈຳນວນສົນ Z ນີ້ ກໍໂດຍອີງໃສ່ສູດເນາະ ອີງໃສ່ສູດຢູ່ໃນປຶ້ມແບບຮຽນຫັ້ນ ວິຊາຄະນິດສາດຂັ້ນ ມ.7 ເນາະ ທີ່ວ່າເຮົາຮຽນໄປຫັ້ນເນາະ Z ນີ້ກໍຈະເທົ່າກັບ R ນີ້ຄູນໃຫ້ກົດອານຟາບວກໃຫ້ I ຊິນອານຟາເນາະ. ອັນນີ້ R ນີ້ເຮົາກໍຕ້ອງໄດ້ໄປຊອກຫາໂມດູນຂອງ Z ນີ້ເນາະ ຊອກຫາໂມດູນຂອງ Z ໂມດູນ Z ນີ້ມັນເທົ່າກັບ R ຂັ້ນສອງຂອງ A ກຳລັງສອງບວກ B ກຳລັງສອງ. ຫວັງວ່າພວກເຮົາຊິຈື່ໄດ້ເນາະ. ກົດອານຟາກັບຊິນອານຟານີ້ ມັນກະຊອກໄດ້ຢູ່ຫຼາຍວິທີຢູ່ດອກ ແຕ່ວ່າອາຈານຈະນຳໃຊ້ຕັ້ງຫັ້ນເຂົ້າໄປຊອກໂຕນີ້ເນາະ. ກະໄປຊອກຫາ R ກ່ອນນະພີ່ນະ ຕອນນີ້ໄປຊອກຫາ R ເຮົາແທນໃສ່ A ມັນເທົ່າກັບ 1 ກໍເປັນ 1 ກຳລັງສອງ B ເປັນລົບ 1 ກໍເປັນລົບ 1 ກຳລັງສອງ ກໍ 1 ບວກ 1 ໂຕນີ້ຈຳນວນລົບຂຶ້ນກຳລັງຄູ່ນີ້ມັນອອກບວກເນາະ ໂຕນີ້ຈະເປັນບວກ 1 ນີ້ 1 ບວກ 1 ກໍເປັນ 2 ເປັນຮາກຂັ້ນສອງຂອງ 2 ໄດ້ລະຄ່າຂອງ R ນີ້. ແລ້ວກໍໄປອີງໃສ່ສູດຂອງຕັ້ງອານຟານີ້ ມັນເທົ່າກັບ B ສ່ວນໃຫ້ A B ກໍເປັນລົບ 1 A ກໍເປັນ 1 ເນາະ ກໍແທນໃສ່ ນີ້ກໍເປັນລົບ 1 ໂຕນີ້ກໍເປັນຕັ້ງຂອງມຸມອານຟາມັນອອກລົບ 1 ນີ້ ມັນຈະກົງກັບຕັ້ງຂອງລົບປີສ່ວນ 4 ເນາະ. ມັນຕັ້ງອານຟາເທົ່າກັບ 1 ມັນຈະເປັນຕັ້ງຂອງປີສ່ວນ 4 ເນາະ ແຕ່ວ່າໂຕນີ້ມັນອອກລົບ 1 ນີ້ ມັນກໍຈະກົງກັບລົບປີສ່ວນ 4 ນີ້ເນາະ ອານຟາກໍເທົ່າກັບລົບປີສ່ວນ 4 ເນາະ ລົບປີສ່ວນ 4 ກໍເປັນລົບ 45 ອົງສາເນາະ ຫຼືວ່າມັນກົງກັບມຸມ 7 ປີສ່ວນ 4. ໂຕນີ້ກໍຫວັງວ່າພວກເຮົາຈະຈື່ເນາະ ຖ້າວ່າລືມໃນການຄິດໄລ່ມຸມພິເສດເນາະ ຊອກຫາຄ່າຂອງມຸມພິເສດ ກໍໄປເບິ່ງຄລິບຂອງອາຈານຍ້ອນຫຼັງໄດ້ເນາະ ເພາະວ່າອາຈານເຄີຍນຳສະເໜີໄປແລ້ວເນາະ ຫຼັກການ ຫຼືວ່າເຄັດລັບໃນການຈື່ເນາະ ຄ່າມຸມພິເສດເນາະ ໃນຕຳລາແຕ່ງມຸມມິຕິນະ ໃຫ້ພວກເຮົາໄປເບິ່ງຄືນເນາະ. ອາຈານ ຢູ່ໃນບົດເລກຂອງເຮົານີ້ R ເຮົາກໍຮູ້ແລ້ວເນາະ ອານຟາເຮົາກໍຮູ້ແລ້ວ ເຮົາກໍໄປແທນເນາະ ແທນໃສ່ສູດນີ້ແຫຼະ ໃສ່ສູດນີ້ ເຮົາກໍສາມາດຂຽນໄດ້ສອງແບບເນາະ ແບບທີໜຶ່ງກໍແມ່ນຮາກຂັ້ນສອງຂອງກົດຂອງມຸມລົບປີສ່ວນ 4 ເນາະ ບວກໃຫ້ I ຊິນລົບປີສ່ວນ 4 ຫຼືວ່າພວກເຮົາຊິໃຊ້ເປັນກົດຂອງລົບ 45 ອົງສາກໍໄດ້ເນາະ ແລ້ວກໍບວກ I ຊິນ 45 ອົງສາກໍໄດ້ນີ້ເນາະ. ແລ້ວກໍຫຼັງຈາກນັ້ນເຮົາກໍຂຽນອີກແບບໜຶ່ງກໍຈະເປັນນີ້ ໂຕນີ້ເນາະ ຂຽນແບບໃດກໍໄດ້ Z ເທົ່າກັບຮາກຂັ້ນສອງຂອງ 2 ຄູນໃຫ້ກົດຂອງ 7 ປີສ່ວນ 4 ເນາະ ບວກໃຫ້ I ຊິນຂອງ 7 ປີສ່ວນ 4 ກະຖືວ່າມາມື້ນີ້ເຮົາກໍໄດ້ຄຳຕອບຂອງບົດເລກວ່າຄົບຖ້ວນເນາະ. ໂຕນີ້ກໍຖືວ່າເປັນຄຳຕອບສຸດທ້າຍຂອງບົດເລກພວກເຮົາໃນມື້ນີ້. ກໍຫວັງວ່າພວກເຮົາຈະໄດ້ຄວາມຮູ້ຈາກບົດເລກນີ້ບໍ່ຫຼາຍກໍໜ້ອຍເນາະ, ກໍໃຫ້ພວກເຮົາໝັ່ນທົບທວນຄືນເນາະ, ເພາະວ່າການສອບເສັງນັກຮຽນເກັ່ງໃນແຕ່ລະຂັ້ນນີ້ກໍຖືວ່າຫຍັບຈໍໝໍ້ເຂົ້າມາເນາະ, ບາງແຂວງ ບາງເຂດ ບາງແຂວງນີ້ ເຂົາເຈົ້າກໍຖືວ່າສອບເສັງຜ່ານໄປເນາະ, ແລ້ວກະຫຼັງຈາກນັ້ນແລ້ວກະກະກຽມສູ່ການສອບເສັງນັກຮຽນເກັ່ງເນາະ ລະດັບຊາດເນາະ. ເອົາ ກໍຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ.